ມື້ນີ້ເຮົາຈະມາສອນວິທີການໃຊ້ງານ Google for Education ສຳລັບປະເທດລາວເນາະ ໃນການລົງທະບຽນໃຊ້ງານ Google for Education. ກ່ອນອື່ນໝົດໃຫ້ເຮົາເຂົ້າໄປທີ່ເວັບໄຊ Google ກ່ອນເນາະ google.com. ຫຼັງຈາກນັ້ນເຮົາກໍພິມ Google for Education ເຮົາກໍຈະເຫັນໜ້າຕ່າງນີ້. ສຳລັບ Google for Education ນີ້ ມັນຈະໃຊ້ສຳລັບການສຶກສາເນາະ. ເຮົາກໍຈະໄດ້ພື້ນທີ່ໃນການຈັດເກັບຂໍ້ມູນຕ່າງໆ ຫຼາຍກ່ອນ Gmail ທຳມະດາ. ກ່ອນອື່ນທີ່ເຮົາຈະມີ Google for Education ໄດ້ນີ້ ເຮົາຕ້ອງມີ Domain Name ກ່ອນ. ເຊັ່ນ Domain Name ຂອງວິທະຍາໄລ ຂອງໂຮງຮຽນເຮົາຕ້ອງເປັນ .edu ຫຼືວ່າ .edu .la ເຮົາຈັ່ງສາມາດລົງທະບຽນໄດ້. ແຕ່ມື້ນີ້ເຮົາຈະມາທົດສອບ ຫຼືວ່າສອນວິທີການສະໝັກໃຊ້ ແຕ່ວ່າເຮົາຈະໃຊ້ .com ກ່ອນ. ຫຼັງຈາກນັ້ນກໍໃຫ້ເຮົາເຂົ້າໄປທີ່ລົງທະບຽນເນາະ Getting Start ແລ້ວກໍກົດລົງທະບຽນ ລົງທະບຽນ for Education ກ່ອນເນາະ ຫຼືວ່າໃຫ້ເຮົາກົດໄປທີ່ລິງຕົວນີ້ກໍໄດ້ເນາະ ທີ່ເຂົາເຮັດໄວ້. ນີ້ ຂັ້ນຕອນທຳອິດນີ້ແມ່ນເຮົາຕ້ອງໄດ້ມາລົງທະບຽນຕົວນີ້ກ່ອນ. ຫຼັງຈາກເຮົາລົງທະບຽນນີ້ແລ້ວ ເຮົາກໍຈະສົ່ງອີເມວ ເຂົາຈະສົ່ງອີເມວມາໃຫ້. ອັນນີ້ແມ່ນຊື່ສະຖາບັນ ເຮົາກໍໃສ່ຊື່ສະຖາບັນເຮົາເລີຍ ກໍຈະໃສ່ເປັນ Domain Name ໄປກ່ອນ ນີ້ເນາະ. ສ່ວນຕົວນີ້ແມ່ນຊື່ ເລືອກຈຳນວນຄົນຢູ່ໃນໂຮງຮຽນ ຫຼືວ່າຢູ່ໃນສະຖາບັນໂຮງຮຽນຂອງເຮົາ ເລືອກໄວ້ຫຼາຍໆໄປກ່ອນກໍໄດ້ເນາະ 2-3 ພັນຄົນກໍໄດ້ເນາະ. ອັນນີ້ແມ່ນເລືອກອັນ High School ກັບ Primary Secondary Education ເນາະ ເຮົາກໍເລືອກເປັນ ຖ້າເປັນວິທະຍາໄລກໍເລືອກອຸດົມສຶກສາກໍເລືອກເປັນ High Education ໄປເນາະ. ສະຖານທີ່ກໍເລືອກເປັນປະເທດລາວ ກໍກົດ Next ໄປ. ຫຼັງຈາກນັ້ນກໍໃສ່ຊື່ ໃສ່ຊື່ໂຮງຮຽນນີ້ເນາະ ຖ້າແມ່ນສະໝັກຈິງ ໃຊ້ງານຈິງ ເຮົາກໍໃສ່ຊື່ ຕົວນີ້ເຮົາກໍໃສ່ອີເມວຕິດຕໍ່ລະຫວ່າງ Google Support ເນາະ ກໍໃສ່ຊື່ອີເມວທີ່ໃຊ້ງານໄດ້ຈິງເນາະ ອີເມວທີ່ໃຊ້ງານໄດ້ຈິງ ເຮົາກໍຈະໃສ່ຄື GTC ນີ້ອີເມວຕົນເອງເລີຍ ໃສ່ອີເມວຕົນເອງ ໃສ່ປັດຈຸບັນເນາະ ເປັນ Gmail ກໍໄດ້. ຕົວນີ້ກໍຈະໃສ່ເບີໂທໄປ.ກົດ Next ໄປ. ແຕ່ວ່າມັນຊິໃຫ້ຜ່ານຢູ່ບໍ່ນີ້? ລອງເບິ່ງເນາະ ເພາະວ່າເຮົາບໍ່ໄດ້ໃສ່ .edu. ກໍກົດ Next ໄປ. ຫຼັງຈາກນັ້ນເຂົາກໍຈະໃຫ້ເຮົາເລືອກ ເຮົາກໍໂອເຄໄປເນາະ ຫຼືວ່າບໍ່ຕ້ອງການກໍໄດ້ເນາະ. ເຮົາອ່ານລາຍລະອຽດ ກໍກົດ ຫຼັງຈາກນັ້ນເຮົາກໍຈະໄດ້ສ້າງຕົວນີ້ຂຶ້ນມາໃຫ້ເຮົາ ເຮົາກໍຈະໄດ້ເປັນ name ອີເມວຂອງເຮົາກໍຈະໄດ້ເປັນ .com. ຕົວນີ້ເຮົາກໍໃສ່ໄປເນາະ ແລ້ວເຮົາກໍໃສ່ພາສເວີດຕົວນີ້ຕັ້ງໃໝ່ເນາະ ຕັ້ງເອງ. ຫຼັງຈາກນັ້ນກໍກົດຢືນຢັນຕົວນີ້ໄປ. ຖ້າເຮົາຕັ້ງທຳອິດນີ້ ເຮົາຕ້ອງໄດ້ໄປຢືນຢັນຜ່ານ DNS ຂອງເຮົາກ່ອນເນາະ. ເຂົາກໍຈະພາເຮົາໄປ ເຂົາບອກວ່າໃຫ້ຢືນຢັນພາຍໃນ 30 ວັນ ໃຊ້ງານ for education ຕົວຢ່າງ for education 30 ວັນ. ເຮົາກໍກົດ continue. ນີ້ເຮົາຈະໄດ້ອີເມວມາແບບນີ້ ຈະໄດ້ອີເມວມາແບບນີ້. ແຕ່ຖ້າຂອງຜູ້ໃດເປັນ domain name ບໍ່ໄດ້ ກໍຈະໄດ້ແບບນັ້ນແຫຼະ. ເຊັ່ນຕົວຢ່າງ ຖ້າເປັນຂອງວິທະຍາໄລຄູເຮົາ ເພິ່ນຈະໃຫ້ໃສ່ຄຳວ່າ ຕາມວິທະຍາໄລເນາະ ເຊັ່ນ ອົງຕື້ ເຮົາກໍ ອົງຕື້ ຈັ່ງຊີ້ເນາະ ตื้-ttc.edu.la ຈັ່ງຊີ້ນະ. ແຕ່ວ່າຕົວນີ້ເຮົາໃສ່ອີເມວ ໃສ່ອີເມວຈຳຮອງ ຫຼືວ່າອີເມວ ໃສ່ domain name ທີ່ເຮົາມີເນາະ. ລອງສະໝັກເບິ່ງ. ຫຼັງຈາກນັ້ນເຮົາກໍ next ໄປ ກໍຈະເຂົ້າໄປສູ່ Admin Console ເນາະ Google Console Admin ເນາະ ແລ້ວກໍໃສ່ອີເມວ ລະຫັດຜ່ານຂອງເຮົາ. ຕົວນີ້ເຮົາຈະໄດ້ໃຊ້ງານຢູ່ 30 ວັນເນາະ. ອັນນີ້ແມ່ນເຂົາໃຫ້ຢືນຢັນຜ່ານເບີໂທອີກເທື່ອໜຶ່ງເນາະ ເຮົາກໍກົດໃຫ້ເຂົາສົ່ງໂຄດມາໃຫ້ເຮົາ. ເຂົາຈະສົ່ງມາໃຫ້ທາງອີເມວ ທາງເບີໂທທີ່ເຮົາໃສ່ເມື່ອກີ້ໄປ. ຕ້ອງໃສ່ໃຫ້ມັນຖືກແຫຼະ. ເມື່ອກີ້ຈັກໃສ່ເບີໂທຖືກບໍ່? ໃສ່ເບີໂທກ່ອນເນາະ ຈັ່ງກົດຢືນຢັນໄປ. ເຂົາກໍຈະສົ່ງລະຫັດຢືນຢັນ Verify ໃຫ້ເຮົາຜ່ານທາງຂໍ້ຄວາມ ແລ້ວຖ້າແປັບໜຶ່ງເນາະ ເຮົາກໍຈະໄດ້ຂໍ້ຄວາມມາ. ເຮົາໄດ້ຂໍ້ຄວາມມາແລ້ວເນາະ ກໍມາໃສ່ຢືນຢັນໄປເລີຍ. 820725 ຄືບໍ່ໄດ້. ໃສ່ 820725 ເລີຍເນາະ. ກົດ Verify ເຮົາກໍຈະ ເຂົາຈະພາເຮົາເຂົ້າມາໜ້ານີ້. ນີ້ເຮົາກໍຈະເຂົ້າມາສູ່ໜ້ານີ້ເນາະ. ຫຼັງຈາກເຮົາເຂົ້າມານີ້ແລ້ວ ເຮົາກໍກົດ Next ກົດ Next ໄປ ມັນຈະພາເຮົາທົວໄປເລີຍເນາະ. ກົດ Finish ໄປ. ໃນຂັ້ນຕອນນີ້ເຮົາຕ້ອງໄດ້ໄປຢືນຢັນ Domain Name ຜ່ານ DNS ຂອງເຮົາ. ສຳລັບຜູ້ທີ່ສະໝັກໃຊ້ງານ For Education ນີ້ ຖ້າບໍ່ຢືນຢັນກໍຈະບໍ່ສາມາດໃຊ້ງານໄດ້ເນາະ. ນີ້ເຮົາກໍຈະມີ Admin Console ເຮົາໃຊ້ອີເມວຕົວນີ້ໃນສະຖາບັນຂອງເຮົາ. ກົດຕົວນີ້ຢືນຢັນເລີຍເນາະ ແລ້ວກໍເຂົາກໍຈະພາເຮົາ ເຂົາຈະແນະນຳມາເນາະ ໃຫ້ໄປ Protect ຂອງໂດເມນນຳ ເຮົາກໍກົດ Protect ເລີຍເນາະ. ນີ້ເຂົາຈະໃຫ້ ຕົວນີ້ມັນຜ່ານ Namecheap ເຂົາຈະມີໂຕຈັດການ DNS ໃຫ້ເຮົາເລີຍ ໂດຍສະເພາະສຳລັບຜູ້ທີ່ໃຊ້ໂດເມນເນມນີ້ເນາະ. ເຮົາກໍກົດ Next ໄປເນາະ ເຂົາຈະບອກວິທີການ. ນີ້ເຂົາໃຫ້ເຮົາໄປ Add Text Record. ຖ້າເຮົາເຊົ່າໂດເມນຂອງບໍລິສັດ ບາງໂດເມນເຂົາຈະບໍ່ມີໃຫ້ໂຕຈັດການ DNS ບາງໂດເມນກໍມີເນາະ ບາງບໍລິສັດ ເຂົາຈະໃຫ້ເຮົາຈັດການເອງເລີຍ ແຕ່ວ່າບາງໂດເມນເຂົາກໍຕ້ອງໄດ້ໄປໃຫ້ເຂົາຈັດການໃຫ້ເນາະ ກໍສົ່ງໄປໃຫ້ເຂົາ. ເຮົາກໍເບິ່ງສະເຕັບທີໜຶ່ງ ເຂົາໃຫ້ເຮົາເຮັດແນວໃດນະ ເຂົາໃຫ້ເຮົາໄປເພີ່ມ Add Record ຂຶ້ນມາ. ເຮົາກໍມາທີ່ໂດເມນຂອງເຮົາ ມາທີ່ໂດເມນຂອງເຮົານີ້ ຫຼັງຈາກນັ້ນເຮົາກໍມາເລື່ອນລົງມາລຸ່ມນີ້ເນາະ ກົດ Add Record ນີ້ ມາເບິ່ງໂຕແນະນຳເຂົານຳເນາະ ໂຕແນະນຳເຂົາບອກວ່າ Text Record ກໍມາເລືອກເປັນ Text Record ນີ້ ຈາກນັ້ນກໍໂຕໃຫ້ໃສ່ Add ໃຫ້ໃສ່ Add Host ໃສ່ Add ເນາະ ແລ້ວກໍ copy ອັນໂຄດຕົວນີ້ມາຢືນຢັນ. ຖ້າແມ່ນເຮົາບໍ່ມີໂຕ DNS ຈັດການ DNS ນີ້ ເຮົາຕ້ອງໄດ້ສົ່ງໃຫ້ຜູ້ຮັບຜິດຊອບ DNS ຂອງເຮົາແຫຼະ ເຮັດໃຫ້ເນາະ. ຢືນຢັນ ຂັ້ນຕອນການຢືນຢັນ ຖ້າບໍ່ຢືນຢັນເຮົາບໍ່ສາມາດໃຊ້ງານໄດ້ເດ້. ເຮົາຢືນຢັນແລ້ວ ເຮົາລະສາມາດໃຊ້ງານໄດ້ 1 ເດືອນເນາະ. ຫຼັງຈາກນັ້ນເຮົາກໍຂໍອັບເກດ ຫຼັງຈາກນັ້ນເຮົາກໍຂໍອັບເກດ ໃຊ້ງານແບບ Data ຫຼາຍໆ Data ເນາະ. ສຳລັບເວີຊັນຟຣີຂອງ Google for Education ເຂົາຈະໃຫ້ໃຊ້ງານຢູ່ 100 ເທຣາໄບນະ 100 ເທຣາໄບ ແຕ່ວ່າໃຊ້ຈົນເມື່ອຍພຸ້ນແຫຼະເນາະ ກໍບໍ່ເບິດ ກໍບໍ່ເຕັມຈັກເທື່ອ. ຈາກນັ້ນເຮົາກໍກົດ ຫຼັງຈາກເຮົາກົດຕົວນີ້ ກົດ Add ຕົວນີ້ແລ້ວ ເຮົາກໍກົດ Protect ເມື່ອກີ້ນີ້. ກໍຕ້ອງລໍຖ້າໄປອີກບຶດໜຶ່ງເນາະ ຫຼືວ່າເຂົາບອກວ່າ Check Verify Record ເນາະ. ຕອນນີ້ກຳລັງປະມານຢູ່ ໃຊ້ເວລາປະມານ 5 ນາທີ ຫຼືວ່າຈະກົດອອກກໍໄດ້ເນາະ ລອງເບິ່ງ. ຫຼັງຈາກມັນຢືນຢັນແລ້ວ ເຮົາກໍຕຽມຂໍ້ມູນອັບເກດບາດນີ້. ນີ້ເນາະ ຖືວ່າສົມບູນ. ຫຼັງຈາກຢືນຢັນແລ້ວ ມັນກໍຈະຂຶ້ນແນວນີ້ ແລ້ວກໍກົດ ລອງເບິ່ງ ລອງສະໝັກເປີດ user ໃຊ້ງານເລີຍເນາະ. ນີ້ເຮົາໄດ້ມາໜຶ່ງ account ແລ້ວກໍສາມາດໃສ່ຊື່ເຂົ້າໄປ. ນີ້ເຮົາກໍຈະໄດ້ອີເມວແບບນີ້ຂຶ້ນມາ ຕາມໂດເມນຂອງເຮົາເນາະ ຕາມໂດເມນຂອງເຮົາ ກໍຈະໃຫ້ໃສ່ລະຫັດຜ່ານນຳເນາະ ສ້າງລະຫັດຜ່ານເອງກໍໄດ້. ລອງເບິ່ງຊື່ໆ ບໍ່ ກໍ add ເລີຍເນາະ ເຮົາກໍຈະໄດ້ user ມາ. ຖ້າເປັນຂອງນັກຮຽນ ເຮົາກໍສາມາດສົ່ງ copy password ຕົວນີ້ເຂົ້າໄດ້ເນາະ ອີເມວຂອງເຂົາ ເພາະວ່າເຂົາໃຫ້ເຮົາໃຊ້ໃນອົງກອນ ໃນສະຖາບັນຂອງເຮົາ ເຮົາກໍໃຊ້ເບິດ ທັງນັກຮຽນ ທັງຄູ ທັງອາຈານ ກໍສາມາດໃຊ້ໄດ້ເບິດທຸກຄົນ. ເຮົາເປັນແອດມິນເນາະ ໂດເມນ ອັນອີເມວທຳອິດນີ້ເປັນແອດມິນໃນການສະໝັກ. ຫຼັງຈາກນັ້ນກໍ ອັນ ໃຊ້ງານໄດ້ເລີຍເນາະ. ອັນນີ້ເຂົາຈະໃຫ້ເຮົາທົດລອງໃຊ້ງານຢູ່30 ວັນ. ຖ້າເຮົາບໍ່ໄປຂໍອັບເກດເນາະ ຂໍອັບເກດກໍຈະ30 ວັນເຂົາກໍຈະປິດຂອງເຮົາ. ຖາມວ່າດີແນວໃດເນາະ ໃນການໃຊ້ Google for Education ມັນກະດີເນາະ ເພາະວ່າເຮົາໄດ້ພື້ນທີ່ບໍ່ຈຳກັດເລີຍນະເນາະ. ແຕ່ຖ້າເຮົາໃຊ້ Gmail ທຳມະດາ ມັນກໍໄດ້ແຕ່15 ຈິກເນາະ. ມັນກະ ຖ້າເຮົາໃຊ້ອັນຜ່ານຕົວນີ້ ມັນກະຖືວ່າແອດວານຂຶ້ນມາໜ້ອຍໜຶ່ງເນາະ ສຳລັບ ໃຊ້ໃນສະຖາບັນເນາະ. ຖ້າເຮົາໄດ້ໃຊ້ອີເມວເປັນອັນໂດເມນຂອງຕົນເອງເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າໄປຂໍອັບເກດບາດນີ້. ແຕ່ວ່າຕອນນີ້ເຮົາສະໝັກໃຊ້ຊື່ໆເດ້ນີ້ ຕອນນີ້ເຮົາສະໝັກໃຊ້ງານໄດ້ຊື່ໆ ແຕ່ຖ້າເຮົາບໍ່ຂໍອັບເກດ30 ວັນ ມັນກໍຈະປິດຂອງເຮົາແຫຼະ ກໍຈະປິດຂອງ ໃຊ້ງານບໍ່ໄດ້ນີ້ເນາະ. ທີ່ເຂົາໃຫ້ໃຊ້ງານ ມັນກໍຈະມີ ພວກທີ່ ນີ້ແຫຼະເນາະ ຊຸມທີ່ເຂົາໃຫ້ເຮົາໃຊ້ ກໍໄປຕຽມຂໍ້ມູນໃນການອັບເກດເປັນ Google ນະ Google for Education ເນາະ. ສຳລັບການອັບເກດນີ້ ເຮົາຕ້ອງໄດ້ຕຽມຂໍ້ມູນ ໜຶ່ງ ເວັບໄຊ ເຮົາມີເວັບໄຊບໍ່ເນາະ ມີເວັບໄຊຂອງວິທະຍາໄລບໍ່ເນາະ ເຊັ່ນຂອງວິທະຍາໄລຄູສົງອົງຕື້ເຮົາກໍມີເວັບໄຊນີ້ເນາະ ນີ້ ເຂົາຈະໃຫ້ເຮົາສົ່ງໂດເມນເນມເວັບໄຊຕົວນີ້ໄປ ເພື່ອຈະໄປຢືນຢັນໃນການໃຊ້ງານ ແລ້ວກະຕ້ອງມີອີເມວນຳເນາະ ຢູ່ດຸມນີ້ຕ້ອງມີອີເມວ ຫຼືວ່າອີເມວນີ້ຕ້ອງໄດ້ໃຫ້ມີຢູ່ໃນໜ້າເວັບໄຊຜູ້ຕິດຕໍ່ນີ້ນະ ຕ້ອງອີເມວເປັນຂອງສະຖາບັນເນາະ ໃຊ້ງານໄດ້ ຈະເປັນ Gmail ຫຼືວ່າ .edu ຈັ່ງຊີ້ກໍໄດ້ເນາະ ແຕ່ຕ້ອງໃຊ້ງານໄດ້. ຫຼັງຈາກນັ້ນເຮົາກໍໄປຍື່ນເລື່ອງຂໍອັບເກດ. ສຳລັບການອັບເກດນີ້ຕ້ອງມີເອກະສານ ຢືນຢັນຈາກຜູ້ອຳນວຍການເນາະ ຕ້ອງມີເອກະສານຢືນຢັນຈາກຜູ້ອຳນວຍການ. ແລ້ວເຮົາຈະ ໄປເບິ່ງໂຕຂໍອັບເກດເນາະ ໂຕຂໍອັບເກດເຮົາກໍປະມານ30 ວັນກໍໄດ້ເນາະ ຍື່ນເລື່ອງຂຶ້ນໄປ ລົງທະບຽນອັບເກດເປັນໃຊ້ງານຟຣີ ເພາະວ່າເຂົາໃຫ້ໃຊ້ງານຟຣີຂອງ Google ນີ້ນະ for education. ແຕ່ວ່າໂຕນີ້ເຮົາພາສະໝັກເບິ່ງມື້ກີ້ນີ້ແມ່ນສະໝັກແລ້ວກໍຢືນຢັນເນາະ ຢືນຢັນຜ່ານ DNS ແຕ່ຖ້າຂອງຜູ້ໃດບໍ່ມີ DNS ໂຕ domain name ນີ້ ໃຫ້ໄປຕິດຕໍ່ຫາໂຮສທີ່ເຮົາສະໝັກນຳເຂົາເນາະ. ອັນນີ້ແມ່ນວິທີການສຳລັບການໃຊ້ງານ Google for Education ສຳລັບປະເທດລາວເນາະ. ຍັງມີອີກຂັ້ນຕອນໜຶ່ງເນາະ ກໍຄືການຢືນຢັນ ສົ່ງເລື່ອງຢືນຢັນ ຂໍອັບເກດ ເຮົາຈະໄດ້ພື້ນທີ່ ຈຳນວນ100 ເທຣາໄບເນາະ ຖືວ່າໃຊ້ເບິດສະຖາບັນເລີຍກໍບໍ່ເຕັມເນາະ. ສຳລັບວິດີໂອຕໍ່ໄປ ເຮົາຈະໄດ້ພາ ສົ່ງເລື່ອງອັບເກດເນາະ ຈະມີເອກະສານແນວໃດແດ່ ຕິດຕາມຕອນຕໍ່ໄປ.